ພິທີເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຈຳກັດ ເພື່ອຍົກລະດັບສິນຄ້າລາວກ້າວສູ່ສາກົນ ໄດ້ຈັດຂຶ້ນໃນວັນທີ 24 ກໍລະກົດ 2026 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ມາໄລທອງ ກົມມະສິດ ກຳມະການສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າຄະນະປະຕິຮູບລັດວິສາຫະກິດ, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດຄັ້ງນີ້, ລັດຖະບານໄດ້ຕົກລົງເຫັນດີໃຫ້ກົມມາດຕະຖານ ແລະ ວັດແທກກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ລົງນາມເຊັນສັນຍາຮ່ວມທຶນກ່ຽວກັບການສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຈຳກັດ ເພື່ອເສີມສ້າງພື້ນຖານໂຄງລ່າງດ້ານຄຸນນະພາບແຫ່ງຊາດ ແລະ ຍົກລະດັບວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມເຂັ້ມແຂງທັນສະໄໝ ແລະ ສອດຄ່ອງກັບມາດຕະຖານສາກົນ ເພື່ອສະໜັບສະໜູນການປະຕິບັດວຽກງານວິຊາສະເພາະຂອງລັດຖະບານ. ເຊິ່ງວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ແມ່ນກົນໄກອັນສຳຄັນ ແລະ ຈຳເປັນຢ່າງຍິ່ງ ໃນການປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້, ຮັບປະກັນຄວາມປອດໄພຂອງສັງຄົມ ແລະ ສ້າງຄວາມເຊື່ອໝັ້ນຕໍ່ຜະລິດຕະພັນສິນຄ້າທີ່ຜະລິດ, ນຳເຂົ້າສົ່ງອອກ ແລະ ຈຳໜ່າຍຢູ່ໃນທ້ອງຕະຫຼາດ. ໂຄງການດັ່ງກ່າວເກີດຂຶ້ນຍ້ອນນະໂຍບາຍຂອງລັດຖະບານ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ເນື່ອງຈາກໃນໄລຍະຜ່ານມາ ຜູ້ຊົມໃຊ້ໄດ້ມີການສະເໜີ ແລະ ຮ້ອງຮຽນຜ່ານສາຍດ່ວນຂອງສະພາແຫ່ງຊາດ ແລະ ກະຊວງອຸດສາຫະກຳ ແລະ ການຄ້າ ກ່ຽວກັບການບໍລິການນຳເຂົ້າສົ່ງອອກ ແລະ ການຈຳໜ່າຍຜະລິດຕະພັນສິນຄ້າທີ່ມີຄຸນນະພາບຕ່ຳ, ບໍ່ສອດຄ່ອງກັບມາດຕະຖານ. ສະນັ້ນ, ການເສີມສ້າງຄວາມເຂັ້ມແຂງໃຫ້ແກ່ວຽກງານກວດສອບ, ທົດສອບ ແລະ ຢັ້ງຢືນຄຸນນະພາບສິນຄ້າ ຈຶ່ງເປັນວຽກງານບຸລິມະສິດທີ່ຈະຕ້ອງໄດ້ຈັດຕັ້ງປະຕິບັດຢ່າງເປັນລະບົບ ແລະ ມີປະສິດທິຜົນ. ໃນຕອນທ້າຍພິທີກໍໄດ້ລົງນາມເຊັນສັນຍາລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ຕາງໜ້າໂດຍທ່ານ ສີສັງຄົມ ໂຄດໂຍທາ ຫົວໜ້າກົມມາດຕະຖານ ແລະ ວັດແທກ ແລະ ບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ຕາງໜ້າໂດຍທ່ານ ອຸທັນ ໄຕລິດທິ ປະທານບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ໂດຍມີທ່ານ ມາໄລທອງ ກົມມະສິດ ກຳມະການສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ.